ບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ, ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຊຶ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ສູນກາງແນວລາວສ້າງຊາດຈັດກອງປະຊຸມເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12. ພິທີປາຖະກະຖາວັນເກີດປະທານສຸພານຸວົງ ຄົບຮອບ 117 ປີ. ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ພິທີສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ຫ້າອົງການຮ່ວມກຳນົດທິດທາງເພື່ອຫັນມະຕິສີ່ຮ່ວມໃຫ້ເກີດຜົນເປັນຮູບປະທຳຕົວຈິງ. ຈະມີເນື້ອໃນລາຍລະອຽດກັນເປັນຄືແນວໃດ? ເອົາເປັນວ່າເຮົາໄປຕິດຕາມຮັບຊົມ. ສູນກາງແນວລາວສ້າງຊາດໄດ້ຈັດກອງປະຊຸມເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ແບບຊຶ່ງໜ້າ ແລະ ຜ່ານລະບົບວິດີໂອທາງໄກ, ໂດຍໄດ້ຮັບກຽດເປັນປະທານຂອງທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ເຂົ້າຮ່ວມມີບັນດາທ່ານຮອງປະທານສູນກາງແນວລາວສ້າງຊາດປະຈຳການ ແລະ ບໍ່ປະຈຳການ, ມີບັນດາທ່ານກຳມະການສູນກາງແນວລາວສ້າງຊາດອ້ອມຂ້າງ, ແຂກຖືກເຊີນ ພ້ອມດ້ວຍກຳມະການສູນກາງແນວລາວສ້າງຊາດປະຈຳຢູ່ນະຄອນຫຼວງ, ບັນດາແຂວງ ແລະ ພະນັກງານຫຼັກແຫຼ່ງຂອງບັນດາແຂວງໃນທົ່ວປະເທດເຂົ້າຮ່ວມຢ່າງພ້ອມພຽງ ໃນວັນທີ 21 ກໍລະກົດ 2026. ທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ໄດ້ເປັນກຽດກ່າວເປີດກອງປະຊຸມ ແລະ ແຈ້ງຈຸດປະສົງ, ເນື້ອໃນ, ຄວາມສຳຄັນຂອງກອງປະຊຸມຄັ້ງນີ້ ເປັນການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ເພື່ອໃຫ້ທຸກພາກສ່ວນ ແລະ ບຸກຄົນກຳມະການສູນກາງແນວລາວສ້າງຊາດ ພ້ອມດ້ວຍພະນັກງານຫຼັກແຫຼ່ງທຸກທ່ານທີ່ເຂົ້າຮ່ວມ ເຂົ້າໃຈຢ່າງເລິກເຊິ່ງ ແລະ ນຳໄປຈັດຕັ້ງປະຕິບັດຢ່າງມີປະສິດທິຜົນ. ໃນນີ້, ກອງປະຊຸມໄດ້ຜ່ານເນື້ອໃນທີ່ສຳຄັນຄື ແຜນວຽກຈຸດສຸມໃນລາຍງານການເມືອງກອງປະຊຸມໃຫຍ່ ສະເໜີໂດຍທ່ານນາງ ບຸດສະດີ ທະນາເມືອງ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ກົດລະບຽບຂອງແນວລາວສ້າງຊາດສະໄໝທີ 12 ສະເໜີໂດຍທ່ານນາງ ໄຊທິດາ ພົມວິຫານ ຮອງປະທານສູນກາງແນວລາວສ້າງຊາດ, ມະຕິກອງປະຊຸມໃຫຍ່ ແລະ ແຜນພັດທະນາອົງການແນວລາວສ້າງຊາດປີ 2026 ຫາ 2030 ສະເໜີໂດຍທ່ານ ລາວປະສົງ ນະວົງໄຊ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ. ພ້ອມນີ້, ບັນດາທ່ານທີ່ເຂົ້າຮ່ວມໄດ້ປະກອບຄຳເຫັນຕາມການເຈາະຈີ້ມຢ່າງກົງໄປກົງມາ, ມີບັນຍາກາດສ້າງສັນ ແລະ ຟົດຟື້ນ. ໃນໂອກາດສຳຄັນນີ້, ທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ໄດ້ສັງລວມຄຳເຫັນ ແລະ ມີທິດຊີ້ນຳ ເພື່ອເປັນທິດທາງໃນການເຄື່ອນໄຫວວຽກງານຂອງແນວລາວສ້າງຊາດໃນຕໍ່ໜ້າ. ໃນກອງປະຊຸມຂອງພວກເຮົາ ແມ່ນໄດ້ຜູ້ແທນຂອງກອງປະຊຸມໄດ້ເຊື່ອມຊຶມສີ່ເອກະສານທີ່ສຳຄັນ ຊຶ່ງໄດ້ຮັບຮອງເອົາຢູ່ໃນກອງປະຊຸມຜູ້ແທນແນວລາວສ້າງ ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ນັ້ນແມ່ນລາຍງານການເມືອງ, ນັ້ນແມ່ນແຜນພັດທະນາແນວລາວສ້າງຊາດ 2026-2030 ແລະ ກົດລະບຽບຂອງແນວລາວສ້າງຊາດສະໄໝທີ 12 ແລະ ອັນສຳຄັນແມ່ນມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ຊຶ່ງເອກະສານນີ້ຈະເປັນຄູ່ມື, ຈະເປັນເອກະສານທີ່ສຳຄັນ ຮັບໃຊ້ແກ່ການເຊື່ອມຊຶມໃນການຈັດຕັ້ງຜັນຂະຫຍາຍ ແລະ ປະຕິບັດໃຫ້ມັນເກີດໝາກເກີດຜົນໃນຕະຫຼອດໄລຍະ, ບໍ່ສະເພາະແມ່ນ 5 ປີ, ເຖິງຮອດປີ 2030 ນີ້. ອັນແນວຄິດຊີ້ນຳທັງໝົດ ວຽກງານທີ່ຈະຕ້ອງດຳເນີນການໃນ 5 ປີຂອງແນວລາວສ້າງຊາດນີ້ຕໍ່ໄປແມ່ນຫຍັງ? ຂ້າພະເຈົ້າຢາກເວົ້າ ມັນມີສີ່ຄຳເວົ້າເທົ່ານັ້ນ. ອັນນີ້ມັນເປັນແອ້, ມັນແມ່ນກະທິ, ມັນແມ່ນມັນສະໝອງ, ມັນແມ່ນວິນຍານ, ມັນແມ່ນທວນໄຟເຍືອງທາງ, ມັນແມ່ນຄັນທຸງ, ມັນແຕ່ງເສັ້ນໄໝແດງ, ມັນແມ່ນເສົາຫຼັກທີ່ພວກເຮົາຈະຕ້ອງເຮັດໃນ 5 ປີຕໍ່ໜ້າ. ມີຫຍັງ? ມີສີ່ກວ່າເກົ່າ. ໜຶ່ງແມ່ນຫຍັງ? ໜຶ່ງແມ່ນຕ້ອງກວ້າງຂວາງກວ່າເກົ່າ. ຜ່ານມາກວ້າງແລ້ວບໍ່? ກວມເອົາແລ້ວ. ກວມເອົາທັງເຜົ່າ, ທັງສາສະໜາ, ທັງສາສະນິກະຊົນ, ທັງຊັ້ນຄົນ, ທັງຊັ້ນວັນນະ, ທັງເພດ, ທັງໄວ, ທັງພາຍໃນ, ທັງພາຍນອກ. ກວມເອົາໝົດອັນນີ້. ນີ້ແມ່ນແນວຕ້ອງກວມເອົາໃຫ້ມັນໄດ້. ວຽກງານທັງໝົດຂອງແນວ ແມ່ນຕ້ອງກວ່າເກົ່າ, ຜ່ານມາເຮັດແລ້ວ ຕ້ອງເຮັດໃຫ້ມັນເລິກກວ່າເກົ່າ, ເຮັດໃຫ້ມັນກວ້າງກວ່າເກົ່າ, ເຮັດມັນໃຫຍ່ກວ່າເກົ່າ. ອັນທີສອງ ເປັນແອ້ເປັນກະທິຂອງມັນກວ່າເກົ່າແມ່ນຫຍັງ? ແມ່ນຕ້ອງໜັກແໜ້ນກວ່າເກົ່າ. ບໍ່ເວົ້າແຕ່ເລື່ອງການເມືອງ, ການເມືອງກໍຕ້ອງໜັກແໜ້ນ, ສັງຄົມກໍຕ້ອງໜັກແໜ້ນ, ແນວຄິດກໍຕ້ອງໜັກແໜ້ນ, ທັດສະນະຫຼັກໝັ້ນກໍຕ້ອງແໜ້ນ, ຜູ້ທີ່ເຮັດວຽກງານນັ້ນ, ການຈັດຕັ້ງກໍຕ້ອງແໜ້ນ, ບໍ່ລົ້ມເຫຼວ, ບໍ່ເປ່ເພ. ເອົາແຕ່ຄົນດີເດ້ມາເຮັດ, ເອົາແຕ່ເປັນອັນເປັນແນວເດ້ ຢູ່ນີ້ເດ້, ມັນເປັນແນວເດ້, ແມ່ນແຕ່ແນວດີເດ້ເລືອກມານີ້. ການຈັດຕັ້ງກໍຕ້ອງແໜ້ນຄືກັນ. ອັນທີສາມກວ່າເກົ່ານີ້ ຕ້ອງບຸກທະລຸແຂງແຮງກວ່າເກົ່າ ໃນການປະຕິບັດຫົກໜ້າທີ່ຂອງພວກເຮົາທີ່ເຮັດນີ້ ຕ້ອງມີການບຸກທະລຸ, ບໍ່ເຮັດຄືເກົ່າອັນນັ້ນ ມັນຈຶ່ງຊິເປັນໄປໄດ້. ກະທິອັນທີສີ່ຂອງມັນແມ່ນ ນັ້ນແມ່ນຕ້ອງຫັນປ່ຽນຢ່າງເລິກເຊິ່ງກວ່າເກົ່າ. ຫັນປ່ຽນການນຳພາ, ຫັນປ່ຽນການຈັດຕັ້ງ, ຫັນປ່ຽນເລື່ອງແບບແຜນ, ຫັນປ່ຽນເລື່ອງການຈັດຕັ້ງປະຕິບັດນິຕິກຳຕ່າງໆ ເລິກເຊິ່ງກວ່າເກົ່າ. ຢູ່ໃນກະໂຕຂອງຜູ້ທີ່ເຮັດວຽກງານແນວ, ຢູ່ໃນກະໂຕການຈັດຕັ້ງຂອງແນວຂອງພວກເຮົາແຕ່ລະຂັ້ນ, ຢູ່ໃນການນຳພາຂອງຄະນະພັກແຕ່ລະຂັ້ນຕໍ່ວຽກງານແນວ. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມພິທີປາຖະກະຖາວັນເກີດປະທານສຸພານຸວົງຄົບຮອບ 117 ປີ. ໃນອາທິດທີ່ຜ່ານມາ, ສູນກາງແນວລາວສ້າງຊາດໄດ້ຈັດພິທີປາຖະກະຖາຢ່າງສົມກຽດ ເພື່ອສະເຫຼີມສະຫຼອງຄົບຮອບ 117 ປີ ວັນເກີດປະທານສຸພານຸວົງ 13 ກໍລະກົດ 1909 ຫາ 13 ກໍລະກົດ 2026. ໃຫ້ກຽດປາຖະກະຖາໂດຍທ່ານ ເລົ່າ ເປົາຊົງ ນະວົງໄຊ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ເປັນກຽດເຂົ້າຮ່ວມມີບັນດາທ່ານຮອງປະທານສູນກາງແນວລາວສ້າງຊາດ ປະຈຳການ ແລະ ບໍ່ປະຈຳການ, ມີບັນດາທ່ານຜູ້ຕາງໜ້າສະມາຄົມ, ບັນດາສາສະໜາຕ່າງໆ, ພ້ອມດ້ວຍຫົວໜ້າກົມ, ຮອງຫົວໜ້າກົມ, ສູນຄົ້ນຄວ້າ ແລະ ຝຶກອົບຮົມ, ຕະຫຼອດຮອດພະນັກງານຂອງສູນກາງແນວລາວສ້າງຊາດເຂົ້າຮ່ວມຮັບຟັງຢ່າງພ້ອມພຽງ. ໂອກາດນີ້, ທ່ານ ເລົ່າ ເປົາຊົງ ນະວົງໄຊ ໄດ້ເລົ່າຄືນປະຫວັດຊີວິດ ແລະ ພາລະກິດອັນຍິ່ງໃຫຍ່ຂອງປະທານສຸພານຸວົງ ເນື້ອໃນບາງຕອນວ່າ, ປະທານສຸພານຸວົງເກີດໃນຄອບຄົວເຊື້ອເຈົ້າແຂວງຫຼວງພະບາງ, ໄດ້ອຸທິດຕົນຕະຫຼອດຊີວິດເພື່ອພາລະກິດຕໍ່ສູ້ເພື່ອເອກະລາດ, ເປັນປະທານແນວລາວອິດສະຫຼະ, ແນວລາວຮັກຊາດ, ແນວລາວສ້າງຊາດ ແລະ ເປັນປະທານປະເທດຜູ້ທຳອິດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ປະທານສຸພານຸວົງປຽບເໝືອນຄັນທຸງແຫ່ງຄວາມສາມັກຄີ ທີ່ໄດ້ເຕົ້າໂຮມຄວາມສາມັກຄີປອງດອງປະຊາຊົນລາວບັນດາເຜົ່າ, ບັນດາຊັ້ນຄົນຕ່າງໆ ຢ່າງສະເໝີຕົ້ນສະເໝີປາຍ. ມູນເຊື້ອ, ຜົນງານ ແລະ ຄວາມເສຍສະຫຼະຂອງເພິ່ນ ບໍ່ພຽງແຕ່ເປັນປະຫວັດສາດ, ແຕ່ຍັງເປັນແຫວນແຍງອັນເຫຼື້ອມໃສ ໃຫ້ລູກຫຼານທຸກລຸ້ນສືບທອດໄດ້ເດີນຕາມເສັ້ນທາງໃນການສ້າງສາພັດທະນາປະເທດຊາດຕະຫຼອດໄປ. ໃນໂອກາດດັ່ງກ່າວ, ທ່ານຮອງປະທານສູນກາງແນວລາວສ້າງຊາດ ໄດ້ເຜີຍແຜ່ເຖິງຄວາມສຳຄັນຂອງວັນເຊັນສັນຍາມິດຕະພາບການຮ່ວມມືຄົບຮອບ 49 ປີ ແລະ ການສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ, ຊຶ່ງເປັນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງລາວ-ຫວຽດນາມ, ໂດຍໄດ້ຍົກໃຫ້ເຫັນເນື້ອໃນບາງຕອນວ່າ ສາຍພົວພັນລະຫວ່າງສອງຊາດບໍ່ແມ່ນເລື່ອງໃໝ່, ແຕ່ມີມູນເຊື້ອໄປມາຫາສູ່, ແລກປ່ຽນສິນຄ້າ, ວັດທະນະທຳ ແລະ ຊ່ວຍເຫຼືອຊຶ່ງກັນແລະກັນມາແຕ່ດົນນານ, ຕັ້ງແຕ່ຍາມກໍ່ຕັ້ງປະເທດຊາດ ຈົນຮອດໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ພວກເຮົາຈະສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນອັນມີຄຸນຄ່ານີ້ໃຫ້ໝັ້ນຄົງ, ຍືນຍົງ ແລະ ເລິກເຊິ່ງກວ່າເກົ່າ ເພື່ອຜົນປະໂຫຍດຂອງປະຊາຊົນທັງສອງຊາດ. ພິທີປາຖະກະຖາໃນຄັ້ງນີ້ ບໍ່ພຽງແຕ່ເປັນການລະນຶກເຖິງຄຸນງາມຄວາມດີຂອງຜູ້ນຳທີ່ຍິ່ງໃຫຍ່, ແຕ່ຍັງເປັນການຢັ້ງຢືນເຖິງຄວາມສາມັກຄີພາຍໃນ ແລະ ສາຍພົວພັນມິດຕະພາບພິເສດກັບເພື່ອນບ້ານໃຫ້ຄົງຢູ່ຄຽງຄູ່ປະຊາຊົນລາວຕະຫຼອດໄປ. ທ່ານຜູ້ຊົມ, ເນື້ອໃນລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກປຶດໜຶ່ງ, ຈັກໜ້ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກັບເຂົ້າມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມ ພິທີສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ສະຫະພັນແມ່ຍິງສູນກາງແນວລາວສ້າງຊາດ ຈັດພິທີສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ 20 ກໍລະກົດ 1955 ຫາ 20 ກໍລະກົດ 2026 ໂດຍການເປັນປະທານຂອງທ່ານນາງ ໄຊທິດາ ພົມວິຫານ ຮອງປະທານສູນກາງແນວລາວສ້າງຊາດ, ປະທານສະຫະພັນແມ່ຍິງລາວສູນກາງແນວລາວສ້າງຊາດ, ມີສະຫາຍເລຂາໜ່ວຍພັກຫ້ອງການ, ກົມ, ສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ, ຕາງໜ້າອົງການຈັດຕັ້ງມະຫາຊົນ ພ້ອມດ້ວຍສະມາຊິກແມ່ຍິງສູນກາງແນວລາວສ້າງຊາດ ເຂົ້າຮ່ວມໃນອາທິດທີ່ຜ່ານມາ ທີ່ສູນກາງແນວລາວສ້າງຊາດ. ໃນພິທີ, ປະທານກອງປະຊຸມໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 11 ແລະ ວຽກງານກວດກາ ບົດສະຫຼຸບການເຄື່ອນໄຫວປະຈຳປີ 2025 ຂອງສະຫະພັນແມ່ຍິງສູນກາງແນວລາວສ້າງຊາດ ແລະ ໄດ້ຮັບຊົມວິດີໂອຫວນຄືນມູນເຊື້ອການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ແລະ ຜົນງານການເຄື່ອນໄຫວວຽກງານຂອງອົງການຈັດຕັ້ງສະຫະພັນແມ່ຍິງລາວ ແລະ ແມ່ຍິງບັນດາເຜົ່າ ໃນພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃນປີ 1984 ໄດ້ຕົກລົງເປັນເອກະພາບ ປ່ຽນຊື່ຈາກສະມາຄົມແມ່ຍິງລາວຮັກຊາດ ມາເປັນສະຫະພັນແມ່ຍິງລາວຈົນເຖິງປັດຈຸບັນ ເພື່ອປະຕິບັດສິດທິຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກນ້ອຍ, ຊ່ວຍເຫຼືອກັນໃນການທຳມາຫາກິນໃນເວລາເຈັບເປັນ ຫຼື ພົບຂໍ້ຫຍຸ້ງຍາກໃນຄອບຄົວ, ຊ່ວຍເຫຼືອກັນໃນການຮ່ຳຮຽນຍົກລະດັບຄວາມຮູ້, ຄວາມສາມາດ, ປະຕິບັດສິດສະເໝີພາບລະຫວ່າງຍິງຊາຍໃນທຸກດ້ານ. ເວົ້າລວມ, ເວົ້າສະເພາະ ກໍຄືສະຫະພັນແມ່ຍິງສູນກາງແນວລາວສ້າງຊາດ ໄດ້ມີຄວາມຮູ້ ແລະ ຄວາມເຂົ້າໃຈກ່ຽວກັບປະຫວັດມູນເຊື້ອຄວາມເປັນມາ ແລະ ການກຳເນີດເຕີບໃຫຍ່ຂອງສະຫະພັນແມ່ຍິງລາວ ນັບແຕ່ສະໄໝການຕໍ່ສູ້ຈົນມາຮອດປັດຈຸບັນ ເພື່ອເປັນບ່ອນອີງໃນການຖອດຖອນບົດຮຽນອັນທີ່ສຳຄັນດັ່ງກ່າວນັ້ນ ນຳມາຈັດຕັ້ງປະຕິບັດເຂົ້າສູ່ວຽກງານຕົວຈິງຂອງຕົນ ໃຫ້ໄດ້ຮັບປະສິດທິຜົນສູງ. ພ້ອມກັນນີ້ກໍໄດ້ຈັດກິດຈະກຳຖາມຕອບຕື່ມອີກ. ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມ ຫ້າອົງການຮ່ວມກຳນົດທິດທາງເພື່ອຫັນມະຕິສີ່ຮ່ວມໃຫ້ເກີດຜົນເປັນຮູບປະທຳຕົວຈິງ. ໃນອາທິດທີ່ຜ່ານມາ, ສູນກາງແນວລາວສ້າງຊາດໄດ້ຈັດກອງປະຊຸມປຶກສາຫາລື ເພື່ອຜັນຂະຫຍາຍຈິດໃຈຊີ້ນຳວຽກງານພົ້ນເດັ່ນປະຈຳໄຕມາດ 1 ຫາໄຕມາດ 2 ແລະ ວາງແຜນຈຸດສຸມໄຕມາດ 3 ປີ 2026. ກອງປະຊຸມຄັ້ງນີ້ໃຫ້ກຽດເປັນປະທານໂດຍທ່ານປະລິນຍາເອກ ດາວວຽງສັກ ວ່າງວິຈິດ ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຜູ້ຕາງໜ້າຈາກອົງການພາຄີ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນວາລະກອງປະຊຸມໄດ້ຮ່ວມກັນພິຈາລະນາຮ່າງແຜນຜັນຂະຫຍາຍມະຕິຮ່ວມລະຫວ່າງຫ້າອົງການຈັດຕັ້ງຄື ສູນກາງແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ສູນກາງສະຫະພັນກຳມະບານລາວ, ສູນກາງສະຫະພັນແມ່ຍິງລາວ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວ. ການຮ່ວມມືຄັ້ງນີ້ເປັນບາດກ້າວເດີນທີ່ສຳຄັນ ເພື່ອສ້າງຄວາມເຂົ້າໃຈເປັນເອກະພາບ ແລະ ຫັນເອົາມະຕິສີ່ຮ່ວມໄປເປັນແຜນງານ, ໂຄງການທີ່ແທດເໝາະກັບສະພາບຕົວຈິງ, ປ່ຽນຈາກຕົວໜັງສືໃຫ້ກາຍເປັນການກະທຳທີ່ເຮັດໃຫ້ພະນັກງານຫຼັກແຫຼ່ງ ແລະ ລັດຖະກອນທຸກຂັ້ນ ສາມາດກຳແໜ້ນ ແລະ ນຳໄປຈັດຕັ້ງປະຕິບັດໄດ້ຢ່າງກວ້າງຂວາງ. ໂອກາດນີ້, ຜູ້ເຂົ້າຮ່ວມໄດ້ພ້ອມກັນລະດົມສະໝອງ, ປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ເພື່ອໃຫ້ຮ່າງແຜນການດັ່ງກ່າວມີເນື້ອໃນຄົບຖ້ວນສົມບູນ ແລະ ພ້ອມທີ່ຈະຈັດຕັ້ງປະຕິບັດໃຫ້ປະສົບຜົນສຳເລັດຕາມຄາດໝາຍທີ່ວາງໄວ້. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົານຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້, ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າຫາກທ່ານໃດຍັງມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ, ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກ ຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.